ປະທານປະເທດຈະເດີນທາງຢ້ຽມຢາມຍີ່ປຸ່ນ ແລະ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30. ວັນທີ 26 ພຶດສະພາ 2025 ນີ້, ກະຊວງການຕ່າງປະເທດອອກແຈ້ງການວ່າ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ຈະເດີນທາງໄປເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີ ໃນໂລກທີ່ມີຄວາມຜັນແປຢ່າງສັບສົນ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 29 ຫາ 30 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ, ຕາມການເຊື້ອເຊີນຂອງສຳນັກຂ່າວນິກເກອິ ປະເທດຍີ່ປຸ່ນ. ກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີ ໄດ້ຈັດຂຶ້ນທຸກໆປີ ໂດຍສຳນັກຂ່າວໜັງສືພິມນິກເກອິຂອງປະເທດຍີ່ປຸ່ນ ນັບແຕ່ປີ 1995 ເປັນຕົ້ນມາ, ເຊິ່ງໄດ້ເຊື້ອເຊີນບັນດາຜູ້ນຳ ແລະ ຜູ້ບໍລິຫານຂັ້ນສູງຂອງພາກລັດ ແລະ ພາກເອກະຊົນ, ລວມທັງອະດີດການນຳ, ຜູ້ຊົງຄຸນນະວຸດທິ, ປະທານອົງການ, ສະຖາບັນຕ່າງໆ ທັງພາກພື້ນ ແລະ ສາກົນຂອງພາກພື້ນອາຊີ ທີ່ເຂົ້າຮ່ວມເພື່ອແລກປ່ຽນທັດສະນະ ແລະ ວິໄສທັດຮ່ວມກັນຕໍ່ບັນຫາພົ້ນເດັ່ນທີ່ເກີດຂຶ້ນໃນພາກພື້ນ ແລະ ໃນໂລກ. ໃນໂອກາດເດີນທາງຢ້ຽມຢາມປະເທດຍີ່ປຸ່ນຄັ້ງນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ຍັງມີແຜນເຂົ້າຢ້ຽມພົບປະກັບສົມເດັດເຈົ້າຈັກກະພັດ ນາຣູຮິໂຕະ, ພົບປະກັບທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ ແລະ ຄະນະມິດຕະພາບລັດຖະສະພາຍີ່ປຸ່ນ-ລາວນຳອີກ.